ສະບາຍດີ, ມື້ນີ້ອາຈານຈະມາສອນໂປຣແກຣມຂັ້ນພື້ນຖານເນາະ ໃຫ້ແກ່ຜູ້ທີ່ເລີ່ມຕົ້ນຮຽນໃໝ່ໆ. ທີ່ຈະມາແນະນຳນີ້ກໍຄືໂປຣແກຣມ Microsoft Word ເຊິ່ງເປັນໂປຣແກຣມໃຊ້ເຂົ້າໃນວຽກງານເອກະສານຫ້ອງການເນາະ. ວຽກງານກ່ຽວກັບເອກະສານນີ້ບໍ່ພົ້ນ Microsoft Office ຢູ່ແລ້ວເນາະ, ເຊິ່ງເປັນໂປຣແກຣມອັນດັບໜຶ່ງຂອງໂລກເລີຍ. ດັ່ງນັ້ນ ສຳລັບຜູ້ທີ່ສົນໃຈ ຫຼືວ່ານ້ອງໆລູກຫຼານທີ່ເລີ່ມຮຽນຄອມພິວເຕີມາໃໝ່, ດັ່ງນັ້ນອາຈານຈະສອນລະອຽດແນະນຳທຸກຂັ້ນຕອນໃຫ້ເຂົ້າໃຈ. ຫຼັງຈາກເບິ່ງຄລິບນີ້ຈົບແລ້ວ ສາມາດໃຊ້ງານ ຫຼືວ່າເອົາໄປໃຊ້ງານໄດ້ເລີຍ. ໂອເຄ, ຫຼັງຈາກທີ່ເປີດໂປຣແກຣມມາແລ້ວ, ອັນນີ້ແມ່ນໜ້າຕາ ຫຼືວ່າໜ້າຕ່າງຂອງໂປຣແກຣມ Microsoft Word ນະ. ໃນດ້ານເທິງນີ້ເຂົາເອີ້ນວ່າເມນູນະ, ນີ້ຄືມີປຸ່ມ Home, Insert, Page Layout, Reference, Mailing, Review, View ແລ້ວກໍ PDF Element ນະ. ໃນດ້ານເທິງນີ້ເອີ້ນວ່າເມນູ ແລ້ວນອນຢູ່ໃນເມນູນີ້ຍັງມີເຄື່ອງມື ຫຼືວ່າຟັງຊັນ ຄຳສັ່ງຕ່າງໆ ຫຼາຍຢ່າງເລີຍທີດຽວນະ. ບາດນີ້ເຮົາມາເບິ່ງທີ່ປຸ່ມ Home ປຸ່ມ Home ຕົວຢ່າງນະ ປຸ່ມ Home ທີ່ປຸ່ມ Home ນີ້ຈະມີ ມັນຈະລວມຢູ່ໃນນີ້ ແຖບນີ້ນະ ເອີ້ນວ່າ Clipboard ມັນຈະມີປຸ່ມຄຳສັ່ງ Paste ນະ ນີ້ Paste ນີ້ໝາຍຄວາມວ່າ ເວລາທີ່ເຮົາ Copy ເອກະສານ ຫຼື ຂໍ້ຄວາມ ຮູບພາບຫຍັງມາ ເຮົາຕ້ອງໄດ້ຄລິກເຂົ້າຕົວນີ້ເພື່ອເປັນການວາງນະ. ຕໍ່ມາ ຄຳສັ່ງມີດຕັດ ຫຼືວ່າ Cut ນີ້ຈະເປັນການຕັດນະ ຕັດຂໍ້ຄວາມ ຕັດຮູບພາບ ຕັດສ່ວນໃດສ່ວນໜຶ່ງຖິ້ມໄປນະ. ບາດນີ້ຕົວຕໍ່ມາ Copy Copy ນີ້ຈະເປັນການສຳເນົາ ຫຼືວ່າຄັດລອກຂໍ້ຄວາມ ຮູບພາບໃດໜຶ່ງນະ. ໂຕສຸດທ້າຍນີ້ຈະເປັນ Format Clip Painter ຈະເປັນຄຳສັ່ງໃນການແກ້ໄຂຮູບແບບການແຕ້ມ ຫຼືວ່າຮູບພາບຕ່າງໆນະ. ຕໍ່ມາຈະມາອະທິບາຍພາກສ່ວນທີ່ເປັນຟອນນະ ໃນແຖບນີ້ ຈະບອກຢູ່ດ້ານລຸ່ມນີ້ວ່າຟອນ. ໃນຟອນນີ້ຈະລວມມີທັງບລັອກ ຫຼືວ່າຫ້ອງປ່ຽນພາສາ ປ່ຽນຮູບແບບພາສາ ແລະຕໍ່ມາຈະເປັນ size ນະ size ຫຼືວ່າຂະໜາດຂອງຕົວໜັງສືຂໍ້ຄວາມນັ້ນໆນະ. ຈາກນັ້ນມາດ້ານລຸ່ມນີ້ຈະເປັນຕົວ ນີ້ລະ ຕົວ B ນີ້ ຕົວ B ນີ້ພາສາອັງກິດເອີ້ນວ່າ bold ເຊິ່ງເຮັດໜ້າທີ່ບັງຄັບໃຫ້ຂໍ້ຄວາມ ຫຼື ຕົວໜັງສືນັ້ນໆເປັນຕົວເຂັ້ມ ຫຼືວ່າເປັນຕົວໜາ. ບາດນີ້ຕົວຕໍ່ມາ ຕົວ I ນີ້ເນາະ ພາສາອັງກິດເອີ້ນວ່າ italic ເຊິ່ງຈະເຮັດໜ້າທີ່ບັງຄັບໃຫ້ຂໍ້ຄວາມ ຫຼື ຕົວໜັງສືນັ້ນໆເປັນຕົວອຽງ ຫຼື ຕົວໜຶ້ງເນາະ. ຕົວຕໍ່ມາ ຕົວ U ແລ້ວກໍຂີດກ້ອງນີ້ເນາະ ຄວາມໝາຍຂອງມັນກໍຄື underline underline ກໍຄືເປັນຕົວຂີດກ້ອງຂໍ້ຄວາມ ຫຼື ແຖວເນາະ. ບາດນີ້ຕົວຕໍ່ມາເນາະ ທີ່ບລັອກ ABC ນີ້ ຄືຈະມີເຮັດໜ້າທີ່ໃນການຂີດເສັ້ນຂັ້ນຂໍ້ຄວາມນະ ເປັນເສັ້ນຂັ້ນເຄິ່ງກາງ. ບາດນີ້ຕໍ່ມາ ຕົວນີ້ X2 ຕົວນີ້ນີ້ເນາະ ນີ້ຊູມມາໃກ້ໆ ເພື່ອໃຫ້ເຫັນຢ່າງຈະແຈ້ງ. X2 ຫຼືວ່າ X2 ຕົວນີ້ຈະເປັນຕົວຫ້ອຍເນາະ ເວລາເຮົາຂຽນບົດເລກ ແລ້ວຕ້ອງການໃຫ້ເປັນຕົວຫ້ອຍ ກໍກົດເຂົ້າທີ່ນີ້ເລີຍນະ. ບາດນີ້ຕໍ່ມາຕົວ X ກຳລັງສອງ ຈະເຮັດໜ້າທີ່ ເປັນຄຳສັ່ງໃຫ້ຕົວເລກເປັນຕົວກຳລັງ. ຕົວຢ່າງເດີ ຕົວຢ່າງ x 2 ແບບນີ້ເນາະ. ເວລາທີ່ເຮົາພິມບົດເລກ ເຮົາຢາກໃຫ້ເລກ 2 ນີ້ເປັນຕົວກຳລັງ ເຮົາກໍຄລິກເຂົ້າຕົວກຳລັງ ເຫັນບໍ່? ມັນຈະເຕັ້ນຂຶ້ນໄປດ້ານເທິງນີ້ເນາະ. ແຕ່ຖ້າຕ້ອງການໃຫ້ເປັນຕົວຫ້ອຍ ກໍຄືມາກົດຕົວນີ້ເນາະ ປຶກ ເຫັນບໍ່? ເຮົາຈະເຫັນວ່າມັນຈະເປັນຕົວຫ້ອຍທັນທີເນາະ ແບບນີ້ເດີ ງ່າຍໆເນາະ. ບາງຕົວທີ່ບໍ່ຄ່ອຍໃຊ້ ອາຈານຈະບໍ່ໄດ້ອະທິບາຍເຖິງນະ ອາດຈະເວົ້າໂຕທີ່ໃຊ້ວຽກຫຼັກໆ ເພື່ອໃຫ້ຜູ້ເລີ່ມໃໝ່ຈະໄດ້ເຂົ້າໃຈ ແລະ ບໍ່ໄດ້ສັບສົນນະ. ຕໍ່ມາທີ່ຫ້ອງນີ້ນີ້ເນາະ ຕົວນີ້ນີ້ແມ່ນການເອີ້ນວ່າການໄຮໄລ ຫຼື ການທາສີພື້ນໃຫ້ຂໍ້ຄວາມ ແລ້ວກໍໃສ່ສີໃຫ້ຂໍ້ຄວາມນັ້ນໆ. ຕົວຢ່າງນະ ເມື່ອເຮົາຕິກຕົວນີ້ ນີ້ ມັນຈະເປັນສີພື້ນແບບນີ້ນະ. ເມື່ອຕ້ອງການເອົາອອກ ເຮົາກໍມາຄລິກຄືນແບບນີ້ໄດ້. ບາດນີ້ຖ້າວ່າຕ້ອງການໃຫ້ປ່ຽນໃຫ້ເປັນສີຢ່າງ x ຫ້ອຍ 2 ໃຫ້ເປັນສີແດງ ແມ່ນບໍ່ນີ້? ເວລາເຮົາເອົາເມົາສ໌ຈີ້ໃສ່ ຕົວໜັງສືນັ້ນໆຈະປ່ຽນສີໄປແບບນີ້ເນາະ. ແລ້ວຢາກໃຫ້ເປັນຕົວເຂັ້ມກໍມາຄລິກຕົວ B ນີ້ຈະເປັນຕົວເຂັ້ມ. ຢາກໃຫ້ມັນໃຫຍ່ກວ່ານີ້ກໍປ່ຽນຂະໜາດຕົວນີ້. ນີ້ ແບບນີ້ເນາະ. ຢາກໃຫ້ເປັນຕົວອຽງ ນີ້ ຢາກໃຫ້ຂີດກ້ອງ ເຫັນບໍ່? ນີ້ ມັນຈະເປັນແບບນີ້ເນາະ. ບາດນີ້ອະທິບາຍໂຕຕໍ່ມາກໍຄື ນີ້ ໃນແຖບນີ້ນີ້ ໂອເຄ ໂຕທຳອິດນີ້ຈະເປັນການໃສ່ສັນຍະລັກເຂົ້າຫົວແຖວນະ. ນີ້ ຕົວຢ່າງວ່າ ຈ້ຳໝາຍຫົວແຖວ ແບບໃດກໍໄດ້ເນາະ. ຖ້າຫາກຕ້ອງການນອກຈາກນີ້ກໍໃຫ້ເຂົ້າ Define New Bullet ຕົວນີ້ ມັນຈະຊອກຫາເຄື່ອງໝາຍຫົວແຖວຂຶ້ນມາໃໝ່ນະ. ບາດນີ້ໂຕຕໍ່ມານີ້ ຕົວນີ້ຈະເປັນການໃສ່ເລກໜ້າ ບໍ່ແມ່ນ ໃສ່ເລກຫົວຂໍ້ເນາະ. ຫົວຂໍ້ນີ້ຈະໃຫ້ເປັນແບບໃດກໍມີນະ. ນີ້ ໃຫ້ເປັນລູກເມັ່ງ ຫຼືວ່າເປັນ ABC ກໍໄດ້ນະ ຫຼືວ່າຕົວລູກເມັ່ງນ້ອຍ ຫຼື ABC ນ້ອຍ ຫຼືເປັນຕົວເລກ ຕົວເລກ ແລ້ວກໍອັດວົງເລັບກໍໄດ້ເນາະ. ຄລິກເຂົ້າທີ່ນີ້ເລີຍ ມັນຈະເລີ່ມເປັນຂໍ້ທີ 1 ໄປເລີຍເນາະ. ບາດນີ້ຕໍ່ມານະ ນີ້ ພວກນີ້ນີ້ຄືມັນຈະມີຫົວແຖວ ຫຼື ຫົວຂໍ້ເປັນຕົວຍ່ອຍລົງມາ ເລືອກໄດ້ຕາມຕ້ອງການເນາະ. ຕໍ່ມາ ອາຈານຈະເວົ້າແຕ່ໂຕທີ່ໃຊ້ວຽກສ່ວນຫຼາຍນະ ໂຕທີ່ບໍ່ຄ່ອຍໃຊ້ແດ່ກໍເອົາໄວ້ທີຫຼັງ ເພື່ອເປັນການປະຢັດເວລາເນາະ. ສ່ວນໂຕນີ້ນີ້ຈະເປັນການຈັດຂໍ້ຄວາມໃຫ້ຊິດຊ້າຍນະ. ໂຕຕໍ່ມາຈະເປັນການຈັດຂໍ້ຄວາມໃຫ້ຢູ່ເຄິ່ງກາງ. ໂຕຕໍ່ມາຈະເປັນຈັດຂໍ້ຄວາມໃຫ້ມັນໄປຕິດກັບເບື້ອງຂວາເນາະ. ແລະ ໂຕທີສີ່ນີ້ຈະເປັນການຈັດຂໍ້ຄວາມໃຫ້ຢູ່ເຄິ່ງກາງ ແລ້ວກໍເຕັມໜ້າເຈ້ຍນັ້ນໆ. ສ່ວນໂຕຕໍ່ມາຈະເປັນການຈັດຂໍ້ຄວາມໃຫ້ຫົວແຖວມີການຫຍໍ້ໜ້າເຂົ້າໄປ ແບບນີ້ເນາະ ແລ້ວກໍຂໍ້ຄວາມຢູ່ດ້ານທ້າຍກໍໃຫ້ມີການຫຍັບຫົວແຖວເຂົ້າມາ. ມັນຈະເປັນຮູບແບບນີ້. ບາດນີ້ໂຕຕໍ່ມາເນາະ ຄືໂຕນີ້ນີ້ ໂຕນີ້ນີ້ກໍໃຊ້ຫຼາຍເນາະ ຄືໂຕທີ່ມີລູກສອນຂຶ້ນລົງນີ້ເຮັດໜ້າທີ່ໃນການປັບໄລຍະຫ່າງຂອງແຖວເນາະ ລະຫວ່າງແຖວເທິງກັບແຖວລຸ່ມ ໃຫ້ມັນຫ່າງກັນໄປຕາມຕົວເລກນີ້ເນາະ. ຕົວຢ່າງ ນີ້ ຕົວຢ່າງສອງແຖວນີ້ນີ້ ແບບນີ້ເນາະ. ຖ້າວ່າຢາກໃຫ້ແຖວຂໍ້ 1 ກັບຂໍ້ 2 ນີ້ຫ່າງກັນເທົ່າໃດ ເຮົາກໍປັບໄດ້ນະ ປັບຕົວເລກນີ້ນີ້ແຫຼະ ປັບໄດ້ຕາມຕ້ອງການນະ. ນີ້ມັນຈະຫຍັບເຂົ້າມານະ ແບບນີ້. ສ່ວນໂຕຕໍ່ມານະ ຈະເປັນ Theme Color ນະ Theme Color Theme Color ນີ້ຈະເປັນສີພື້ນໃຫ້ແກ່ຈຸດທີ່ມີຂໍ້ຄວາມ ຫຼື ຮູບພາບນັ້ນໆນະ ແລ້ວແຕ່ເຮົາກຳນົດ. ໂອເຄ ຕໍ່ມານະ ຕົວນີ້ຈະເປັນຕົວກຳນົດເສັ້ນນະ ຈະເປັນເສັ້ນຂີດ ທ້າຍເຈ້ຍ ຫົວເຈ້ຍ ຊ້າຍຂວາ ຫຼືວ່າທຸກຕາລາງ ກະກຳນົດໄດ້ເນາະ. ຕໍ່ມາເນາະ ສ່ວນໂຕນີ້ນີ້ ທຸກຢ່າງນີ້ນອນຢູ່ໃນຄຳສັ່ງເມນູໂຮມນະ. ສ່ວນໂຕນີ້ຈະເປັນສະໄຕຮູບແບບໃນການໃຊ້. ເວລາທີ່ເຮົາຄລິກເຂົ້າສະໄຕຕົວໃດຕົວໜຶ່ງນີ້ ຂໍ້ຄວາມນັ້ນໆກໍຈະປ່ຽນໄປ ເຫັນບໍ່? ນີ້ ມັກຕົວໃດກໍກົດເຂົ້າຕົວນັ້ນໃຊ້ໄດ້ເນາະ. ບາດນີ້ຕ້ອງການປ່ຽນສະໄຕກໍມາຄລິກເຂົ້ານີ້ເນາະ ມັນຈະເປັນການເພີ່ມ ຫຼືວ່າປ່ຽນຟອນສີສັນຕ່າງໆເຂົ້າມາເນາະ. ຕໍ່ມາຈະມາອະທິບາຍຫາໂຕ Insert ເນາະ ປຸ່ມ Insert ນີ້ ຄລິກເຂົ້າໄປເນາະ. ທີ່ຄຳສັ່ງ Insert ມັນກໍມີເຄື່ອງມືຕັ້ງຫຼາຍຕົວເລີຍເນາະ. ຄືຕົວທຳອິດນີ້ໝາຍເຖິງ Page Cover ຫຼືວ່າ Cover Page ເນາະ ຈະເປັນໜ້າປົກຂອງໃບເຈ້ຍນະ. ສ່ວນຕົວນີ້ Blank Page ຕົວນີ້ຈະເປັນການຕັ້ງໜ້າເຈ້ຍໃໝ່ນະ. ສ່ວນຕົວທີສາມ Page Break ຈະເປັນການເບຣກລະຫວ່າງ ເປັນການຢຸດລະຫວ່າງໜ້າເຈ້ຍເທິງແລ້ວກໍລຸ່ມ. ຕົວນີ້ຈະໃຊ້ໃນກໍລະນີທີ່ວ່າເຮົາຕ້ອງການໃຫ້ໜ້າເຈ້ຍເທິງເປັນລວງຕັ້ງ ແລ້ວໜ້າຕໍ່ມາເປັນລວງນອນ ເຮົາຈະໃຊ້ຄຳສັ່ງນີ້ນະ. ບາດນີ້ຕົວຕໍ່ມາ Table Table ຕົວນີ້ຈະໝາຍເຖິງຕາຕະລາງນະ. ເວລາທີ່ເຮົາຕ້ອງການຂີດເສັ້ນຕາຕະລາງຕ່າງໆນີ້ ເຮົາຕ້ອງໄດ້ເຂົ້າຫາຕົວນີ້. ຕໍ່ມາ Picture ນີ້ Picture ນີ້ຈະເປັນຄຳສັ່ງໃນການເອົາຮູບພາບອອກມາໃຊ້ງານນະ. ສ່ວນຕົວຕໍ່ມາ Clip Art ຕົວນີ້ກໍເປັນການເອົາຮູບພາບອອກມາ ແຕ່ຈະເປັນຮູບພາບທີ່ມີຢູ່ໃນລະບົບ Windows ເນາະ ອາດຈະເປັນຮູບພາບແບບກາຕູນ ຫຼືວ່າເປັນຮູບພາບຂາວດຳທີ່ມາກັບລະບົບ Windows ເນາະ. ບາດນີ້ຄຳສັ່ງຕໍ່ມາ Shape ຕົວນີ້ຈະເປັນຄຳສັ່ງໃນການເອົາເຄື່ອງມືໃນການແຕ້ມຕ່າງໆນະ. ຕົວຢ່າງເດີ ຕົວຢ່າງ ຄລິກເຂົ້າໄປເຫັນບໍ່? ອາດຈະເຫັນວ່າຈະມີພວກໄອຄອນທີ່ເປັນຮູບບັກຫຼາຍໆເລີຍນະ. ຕົວຢ່າງເວລາເຮົາຕ້ອງການແຕ້ມຮູບວົງມົນນີ້ ເຮົາກໍຄລິກເລືອກໄດ້ເນາະ. ນີ້ ມັນຈະເປັນແບບນີ້ນີ້. ເມື່ອຄລິກຮູບວົງມົນອອກມາແລ້ວ ມັນຈະມີຄຳສັ່ງ Format ອອກມາເປັນການແກ້ໄຂຮູບທີ່ເຮົາແຕ້ມນັ້ນໆ. ມັນຈະມີຫຼາຍເລີຍທີດຽວ ແບບນີ້. ບາດນີ້ຕໍ່ມາ ອະທິບາຍຕົວຕໍ່ມາເດີ ຕົວ Smart Art ຕົວນີ້ເນາະ ຈະເປັນເຄື່ອງມື ຫຼືວ່າບັນດາຄຳສັ່ງທີ່ໃຊ້ເຂົ້າໃນການແຕ້ມໂຄງສ້າງແຜນຜັງຕ່າງໆ. ຕົວຢ່າງເອົາເມົາສ໌ຈີ້ເຂົ້າໄປ ເຫັນບໍ່? ນີ້ຈະໝາຍເຖິງໂຄງສ້າງ ຫຼືວ່າເສັ້ນສະແດງຕ່າງໆ ແບບນີ້ເລືອກໄດ້ເນາະ ຈະມີຢູ່ຫຼາຍແບບເລີຍທີດຽວ. ຕໍ່ມາ Chart ເນາະ Chart ຕົວນີ້ຈະລວບລວມບັນດາຄຳສັ່ງທີ່ໝາຍເຖິງການສ້າງເສັ້ນສະແດງນະ. ນີ້ມັນຈະມີຢູ່ຫຼາຍແບບ ແລ້ວແຕ່ເຮົາຈະເລືອກ. ຕໍ່ມາ Hyperlink ນະ Hyperlink Hyperlink ໝາຍເຖິງການເຊື່ອມໂຍງນະ ການເຊື່ອມໂຍງຂໍ້ຄວາມ ຫຼືວ່າຮູບພາບຫາກັນ. ຕໍ່ມາ Bookmark ຕົວນີ້ນະ ຈະເປັນການຄົ້ນຫາຄຳສັ່ງໃດໜຶ່ງ. ແຕ່ໂຕນີ້ນີ້ ຜູ້ທີ່ເລີ່ມໃໝ່ອາດຈະບໍ່ເຂົ້າໃຈນະ ເວລາທີ່ເຮັດວຽກ ແລ້ວວຽກງານນັ້ນໆ ກ່ຽວຂ້ອງເຖິງຄຳສັ່ງນີ້ຈຶ່ງຈະໄດ້ໃຊ້ເນາະ, ຖ້າບໍ່ດັ່ງນັ້ນກໍຈະບໍ່ຄ່ອຍໄດ້ໃຊ້. ບາດນີ້ອາຈານຈະເນັ້ນແຕ່ໂຕທີ່ໃຊ້ງານເປັນສ່ວນຫຼາຍເນາະ. ຕໍ່ມາຕົວ header header ນີ້ header ນີ້ກໍຄືການຂຽນຂໍ້ຄວາມນະ, ການຂຽນຂໍ້ຄວາມໃສ່ດ້ານເທິງ ຫຼືວ່າດ້ານລຸ່ມນີ້ນະ, ແຕ່ວ່າ header ຈະເປັນດ້ານເທິງເນາະ. ຕົວນີ້ຈະໃຊ້ໃນກໍລະນີທີ່ເຮົາຕ້ອງການຂຽນຂໍ້ຄວາມເປັນຄຳອະທິບາຍໃນຫົວ ເອີ້ນວ່າຢູ່ໃນຫົວເຈ້ຍໆເນາະ. ຕໍ່ມາ footer ເນາະ, footer ນີ້ກໍຄ້າຍຄືກັບ header ແຕ່ວ່າເອົາວາງຂໍ້ຄວາມນັ້ນໆ ວາງໄວ້ດ້ານລຸ່ມ. ຕໍ່ມາ page number ນະ, page number ກໍຄືເລກໜ້າເຈ້ຍເນາະ, ໝາຍຄວາມວ່າເວລາເຮົາກຳນົດຕົວນີ້ນີ້ ເຮົາຈະໄດ້ໜ້າທີ 1 ທີ 2 ທີ 3 ຕໍ່ໆກັນໄປ. ຕໍ່ມາ text box ເນາະ, text box ຕົວນີ້ກໍຄືເຮົາສ້າງບລັອກເພື່ອຂຽນຂໍ້ຄວາມລົງໄປ. ຕົວຢ່າງເດີ ນີ້ ສ້າງບລັອກມານີ້ໄດ້ລະ, ເຮົາກໍລຶບຕົວທີ່ມີຢູ່ອອກໄປ ແລ້ວກໍເຮົາກໍຂຽນຕົວໃໝ່ເຂົ້າໄປ. ອັນນີ້ເອີ້ນວ່າ text box ເນາະ. ຕໍ່ມາ quick path ເນາະ, quick path ຕົວນີ້ນີ້ກໍໃຊ້ໄປທາງອອນລາຍແດ່ນະ, ກໍລອງຄລິກ ລອງໃຊ້ເບິ່ງເນາະ. ບາງຄຳສັ່ງນີ້ຈະບໍ່ຄ່ອຍໃຊ້ ບໍ່ຄ່ອຍກ່ຽວກັບວຽກງານເຮົາພໍເທົ່າໃດ. ຕໍ່ມາຕົວ word art ຕົວນີ້, ຕົວນີ້ນີ້ເປັນເອີ້ນວ່າຕົວອັກສອນສິລະປະ ເຊິ່ງຈະໃຊ້ຫຼາຍຕົວນີ້ເນາະ. ເພາະວ່າເມື່ອເຮົາຕ້ອງການຄຳເວົ້າ ຫຼືວ່າຂໍ້ຄວາມໃດ ຢາກໃຫ້ມັນງາມໆນີ້ ເຮົາກໍຕ້ອງໄດ້ເລືອກຕົວນີ້. ຕົວຢ່າງນີ້ ນີ້ເນາະ. ໂອເຄໄປ ມັນຈະເປັນແບບນີ້ນີ້. ຕົວຢ່າງນະ ນີ້ ແບບນີ້ ນີ້ ຢາກປັບໃຫ້ມັນໃຫຍ່ໜ້ອຍໃດກໍໄດ້ນະ, ຢາກກຳນົດສີ ແກ້ໄຂແບບໃດກໍໄດ້. ຕົວນີ້ເອີ້ນວ່າຕົວ word art ເນາະ. ຕໍ່ມາ signature line ນະ, ຕົວນີ້ຈະໃຊ້ໃນການ ເວລາທີ່ເອີ້ນວ່າຈະເປັນການຂຽນຂໍ້ຄວາມທີ່ສະແດງເຖິງການເຊັນເຈ້ຍ ເຮົາຈຶ່ງຈະເລືອກພວກນີ້ເນາະ, ແຕ່ຖ້າວ່າບໍ່ຕ້ອງການກໍຂ້າມໄປ. Equation ນະ, equation equation ໃນນີ້ຈະໝາຍເຖິງສູດນະ, ສູດທີ່ໃຊ້ເຂົ້າໃນການຂຽນບົດເລກທາງຄະນິດສາດ ລະແມ່ນເຂົ້າຕົວນີ້ ນີ້ ນີ້ ຈະມີສູດຢູ່ຫຼາຍຕົວເລີຍເນາະ, ຫຼືວ່າຕ້ອງການເຂົ້າ insert new equation ຢູ່ດ້ານລຸ່ມນີ້ກໍໄດ້ເນາະ. ອັນນີ້ຕໍ່ມາຕົວສຸດທ້າຍຂອງເມນູ insert ກໍຄື symbol. Symbol ຕົວນີ້ມັນຈະລວບລວມບັນດາສັນຍະລັກຕ່າງໆ ເອົາໄວ້ຢູ່ໃນຄຳສັ່ງນີ້. ຕົວຢ່າງເຮົາເຂົ້າໄປ ນີ້ວ່າ ນີ້ ມັນຈະມີຫຼາຍຕົວເລີຍທີດຽວນະ. ເວລາທີ່ຕ້ອງການສັນຍະລັກຕົວໃດຕົວໜຶ່ງມາປະກອບກັບເອກະສານຂອງເຮົາ ເຮົາກໍເລືອກໄດ້ເນາະ, ມັນຈະມີຢູ່ຫຼາຍຕົວເລີຍທີດຽວ. ຕໍ່ມາຈະເວົ້າເຖິງ Page Layout ຕົວນີ້ເນາະ ເຊິ່ງເປັນເມນູທີສາມເດີ. ລຶບພວກນີ້ອອກໄປກ່ອນ ເພື່ອບໍ່ໃຫ້ມັນເກະກະສາຍຕາເນາະ. ອອກຕົວນີ້ກ່ອນ Page Layout ນີ້ ຕົວທີໜຶ່ງນີ້ ຫຼືວ່າບລັອກທີໜຶ່ງນີ້ຈະເປັນ Theme ນະ. Theme ນີ້ຈະໝາຍເຖິງບັນດາສີ Font ແລ້ວກໍ Effect ເລືອກໄດ້ເນາະ. ນີ້ຈະມີສີທີ່ເຮົາເລືອກໃຫ້ຂໍ້ຄວາມນັ້ນໆເນາະ. ນີ້ Font ຢາກໄດ້ຮູບແບບໃດກໍເລືອກໄດ້ເນາະ. ແລ້ວກໍ Effect ເລືອກໄດ້ຕາມຕ້ອງການ. ຕໍ່ມາທີມບລັອກ Page Setup ເນາະ, ຕົວນີ້ເອີ້ນວ່າ Page Setup ນີ້ຈະເປັນການຕັ້ງຂະໜາດເຈ້ຍເນາະ, ກຳນົດຂະໜາດເຈ້ຍ Margin ຕົວນີ້ນີ້ຈະໝາຍເຖິງການຕັ້ງຂອບເຈ້ຍເນາະ, ດ້ານຊ້າຍ ດ້ານຂວາ ເທິງ ລຸ່ມ ກຳນົດໄດ້ຕາມຕ້ອງການເນາະ. ສ່ວນຕົວຕໍ່ມາ Orientation ຕົວນີ້ຈະເປັນການກຳນົດເຈ້ຍທີ່ເປັນລວງຕັ້ງເນາະ ແລ້ວກໍລວງນອນ ຄື Landscape ຕົວນີ້ ຢາກຕ້ອງການລວງເຈ້ຍໃຫ້ເປັນຕັ້ງຫຼືນອນ ແລ້ວແມ່ນມາກຳນົດຢູ່ນີ້ເນາະ. ຕໍ່ມາ Size ນີ້ Size ຕົວນີ້ເອີ້ນວ່າຂະໜາດຂອງເຈ້ຍເນາະ, ເຮົາຢາກໄດ້ເຈ້ຍໃນຂະໜາດໃດ ເລືອກໄດ້ເນາະ. ຄືຈະມີຫຼາຍໆແບບເລີຍ ຄື A3 A4 A5 A6 ຫຍັງວ່າໄປເນາະ. ຄໍລັມຕົວນີ້ນີ້ຈະແມ່ນການຫຸ້ມແບບຜັນແຖວນະ, ຄືເຮົາຕ້ອງການໃຫ້ເຈ້ຍໜ້າໜຶ່ງນີ້ມັນແບ່ງຄອບຄຸມອອກເປັນສາມສ່ວນ ສອງສ່ວນ ຕາມຕ້ອງການ ກຳນົດຢູ່ນີ້ເນາະ. ຕໍ່ມາ Break ນີ້ Break ນີ້ກໍຄືຄຳສັ່ງທີ່ອາຈານໄດ້ເວົ້າມາເມື່ອກີ້ນີ້ ເຊິ່ງຈະເປັນການຢຸດ ຫຼືວ່າ break page ນັ້ນໄວ້ເນາະ, ແລ້ວ page ຕໍ່ໄປນີ້ຕ້ອງການກຳນົດໃຫ້ມັນແຕກຕ່າງ ແລ້ວມັນເຂົ້າຄຳສັ່ງນີ້ເນາະ. Line number ກໍບໍ່ຄ່ອຍໄດ້ໃຊ້ພໍເທົ່າໃດຕົວນີ້ເນາະ. ບາດນີ້ຕໍ່ມາ Block Page Background ນະ ຈະເປັນຕົວນີ້ເດີ ນີ້ ຕົວທີໜຶ່ງກໍຄື Watermark ເນາະ. Watermark ນີ້ກໍຄືເອີ້ນວ່າເປັນຂໍ້ຄວາມລາຍນ້ຳເນາະ ທີ່ຕ້ອງການໃຫ້ມັນຢູ່ໃນເບື້ອງຫຼັງຂອງເອກະສານນັ້ນໆ. ໃນຕົວຢ່າງຕົວນີ້ Do not copy ເນາະ. ເມື່ອເປັນເອກະສານທີ່ເອີ້ນວ່າມີລິຂະສິດເນາະ, ບໍ່ຢາກໃຫ້ຄົນອື່ນ copy ໄປໃຊ້ງານຕໍ່, ເຮົາອາດຈະໃສ່ຊື່ຂອງເຮົາບໍ ຫຼືຂຽນວ່າ Do not copy ບໍນະ, ບໍ່ໃຫ້ copy ອີກບໍ ຫຼືອາດຈະໃສ່ຊື່ໃສ່ຫ້ອງການເຮົາ ທີ່ຢູ່ນີ້ນັ້ນ ເພື່ອເອກະສານຕົວນີ້ຖືກ copy ໄປຫາບ່ອນອື່ນ ເມື່ອພົບເຫັນເຮົາຈະຮູ້ວ່າ ໂອ້ ເຊິ່ງເປັນເອກະສານເຮົານັ້ນເອງນະ. ໂອເຄ ຕໍ່ມາ Page Color ນະ, Page Color ກໍຄືສີຂອງໃບເຈ້ຍຂອງພື້ນຫຼັງນະ ນີ້ ເລືອກໄດ້ເນາະ. ຕໍ່ມາ Page Border ຕົວນີ້ເນາະ, Page Border ກໍຄືຂອບເຂດ ຫຼືວ່າເອີ້ນວ່າຂອບຂອງໃບເຈ້ຍເນາະ. ເລືອກໄດ້ Border ນີ້ ຢາກໄດ້ເສັ້ນຂອບເສັ້ນຫຍັງ ເຮົາກໍກຳນົດໄດ້ເນາະ. ຢາກໃຫ້ມັນເປັນບລັອກ ເປັນ ເລືອກໄດ້ຕາມຕ້ອງການ. ອາດຢູ່ລຸ່ມນີ້ກໍເລືອກພວກລາຍສິລະປະນີ້ກໍໄດ້ເນາະ, ເລືອກໄດ້ຕາມຕ້ອງການ. ຕົວຢ່າງ ນີ້ ມັນຈະອອກມາແບບນີ້ເນາະ. ສຳລັບ Page Layout ແນະນຳຮອດພຽງເທົ່ານີ້ເນາະ. ວັນນີ້ຕໍ່ມາຕົວ Reference ຕົວນີ້ ນີ້ ຕົວນີ້ນີ້ກໍຈະລວບລວມບັນດາເຄື່ອງມືຫຼາຍຢ່າງເລີຍທີດຽວເນາະ, Table Content Add Text Update Table Insert and Drop ນີ້ Footnote ລວບລວມບັນດາເຄື່ອງມືທີ່ໃຊ້ ເອີ້ນວ່າ Table Content ເນາະ, ກໍບໍ່ຈັກຊິວ່າແນວໃດໃຫ້ເຂົ້າໃຈທາງພາສາລາວ, ແຕ່ວ່າລອງສຶກສາເບິ່ງເນາະ. ເຄື່ອງມືບາງຈຳນວນແມ່ນກໍບໍ່ໄດ້ເຂົ້າ ບໍ່ໄດ້ໃຊ້ພໍເທົ່າໃດ. ຕໍ່ມາ My Link ຕົວນີ້ເນາະ, My Link ຕົວນີ້ລວບລວມບັນດາເອກະສານ ເອີ້ນວ່າອີເມວເນາະ, Label ນີ້ ຢູ່ໃນນີ້ເນາະ, ຈະໃຊ້ໄປທາງເລື່ອງຂອງຈົດໝາຍ ແລ້ວກໍອິນເຕີເນັດ ເປັນການເຊື່ອມໂຍງກັນ. ຕໍ່ມາ Review ເນາະ, Review ນີ້ຈະລວບລວມມີ ຄຳ spelling and grammar ເນາະ ຈະເປັນການກວດຫຼັກໄວຍາກອນ ແຕ່ໂຕນີ້ຈະເປັນພາສາອັງກິດໂດຍສະເພາະເຖິງຈະກວດໄດ້ເນາະ. ຖ້າເປັນລາວໄທຢ່າງນີ້ອາດຈະກວດບໍ່ໄດ້ລະ. Research ເນາະ ຈະເປັນການຄົ້ນຫານະ. ຈະເປັນການຄົ້ນຫາໃດໜຶ່ງເນາະ. Translate ນີ້ກໍຈະເປັນການແປ. ແລ້ວກໍຕໍ່ມານີ້ ຕົວນີ້ເນາະ Set Language ກໍຈະເປັນການເລືອກ ຫຼື ຕັ້ງຄ່າພາສາເນາະ. ສ່ວນຕົວດ້ານລຸ່ມນີ້ Word Count ຕົວນີ້ຈະເປັນການນັບຈຳນວນຕົວອັກສອນ. ຕົວຢ່າງວ່າເຮົາຕ້ອງການນັບວ່າມີຈັກຕົວ, ເວລາເຮົາຄລິກນີ້ມັນຈະບອກວ່າມີຈັກແຖວ ແລ້ວກໍມີຕົວອັກສອນຈັກຕົວ, ມັນຈະບອກລາຍລະອຽດຢູ່ນີ້. ໂອເຄ ຕໍ່ມາ View ເນາະ. View ນີ້ກໍຄືໃນການ ເອີ້ນວ່າການກຳນົດໃຫ້ໜ້າເຈ້ຍນີ້ໃຫ້ມັນເປັນແບບເຕັມຈໍ ຫຼືແບບ Web Layout ກໍເລືອກໄດ້ເນາະ. Ruler ກໍຄືກຳນົດໃຫ້ເສັ້ນ ໃຫ້ມີໄມ້ບັນທັດອອກມາຢູ່ໃນຂອບນັ້ນໆເນາະ. ສ່ວນ Guideline ຕົວນີ້ຈະເປັນເສັ້ນສະແດງທີ່ເປັນເສັ້ນຕາກະໂຫຼອອກມາສູ່ໜ້າເຈ້ຍ. ຖ້າຕ້ອງການເອົາອອກກໍຄລິກອອກໄປເລີຍເນາະ. ຊູມນີ້ກໍຈະເປັນການຊູມ. ບັດນີ້ຕໍ່ມາ PDF Element ນີ້ກໍຄືເປັນການສ້າງ ເວລາທີ່ເຮົາພິມໝົດແລ້ວ ຫາກຕ້ອງການບີບໃຫ້ເອກະສານເຮົາກາຍໄປເປັນ PDF ກໍໄດ້ ໂດຍການໃຊ້ຄຳສັ່ງນີ້ນະ. ຕົວນີ້ແມ່ນ Create an Email ນະ. ໂອເຄ ນີ້ແມ່ນແນະນຳກ່ຽວກັບຄຳສັ່ງ ຫຼືວ່າເຄື່ອງມືພື້ນຖານຂອງໂປຣແກຣມ Microsoft Word. ບັດນີ້ຕໍ່ມາຕົວນີ້ເນາະ ປຸ່ມສີເຫຼືອງນີ້ຈະເປັນເວີຊັນໃດກໍມີ ເຊິ່ງເອີ້ນວ່າປຸ່ມ Option ນະ. ປຸ່ມ Option ນີ້ມັນຈະລວມມີເຄື່ອງມືໃນການມີຄຳສັ່ງຕ່າງໆເຫຼົ່ານີ້ ຄືຕົວທີໜຶ່ງນີ້ New ນີ້ນະ New ນີ້ຈະເປັນການສ້າງໜ້າເຈ້ຍໃໝ່. ສ່ວນຕົວ Open ຕົວທີສອງນີ້ຈະເປັນການເປີດເອກະສານ ຫຼື ຂໍ້ຄວາມນະ ອອກມາ. ສ່ວນຕົວ Save ຕໍ່ມານີ້ຈະເປັນການບັນທຶກເນາະ, ເວລາທີ່ພິມແລ້ວຕ້ອງໄດ້ກົດເຂົ້າຕົວນີ້ ເພື່ອເປັນການບັນທຶກເຂົ້າສູ່ຄອມພິວເຕີ. ຖ້າພິມແລ້ວບໍ່ໄດ້ Save ຂໍ້ຄວາມນັ້ນກໍຈະຫາຍໄປນະ, ແຕ່ຕົວນີ້ຈະເປັນການ Save ແບບໂອໂຕ້ນະ. ສ່ວນຕົວ Save As ນີ້ຈະເປັນການ Save ແບບສາມາດແກ້ໄຂຊື່ຂໍ້ຄວາມນັ້ນໆໄດ້ເນາະ. ຕໍ່ມາຄຳສັ່ງ Print ນະ, Print ນີ້ຈະໝາຍເຖິງການ Print ອອກມາໃສ່ເຈ້ຍ. ນີ້ເວລາຈະ Print ເຮົາກໍຄລິກເຂົ້າເຄື່ອງ Print ພວກນີ້ເນາະ. ຕົວນີ້ຈະເປັນຄລິກ Print ໝາຍຄວາມວ່າຄລິກຕົວນີ້ມັນຈະ Print ທັນທີເລີຍເນາະ. ສ່ວນຕົວ Print Preview ນີ້ຈະເປັນຄຳສັ່ງໃນການເບິ່ງກ່ອນນະ. ຕົວຢ່າງນີ້ ເຮົາຕ້ອງເບິ່ງວ່າເຈ້ຍເຮົາ ຂໍ້ຄວາມເຮົານີ້ບໍ່ຕົກແຖວ ບໍ່ກາຍຈຸດໃດໜຶ່ງແລ້ວບໍ່ ມັນເປັນລະບຽບແລ້ວບໍ່ ງາມແລ້ວບໍ່ນະ ແລ້ວເຮົາຈຶ່ງ Print ເລີຍນະ. ບັດນີ້ຕໍ່ມາ Prepare ນະ, Prepare ນີ້ຈະເປັນຄຳສັ່ງໃນການກຳນົດຮູບແບບເອກະສານວ່າເຮົາຕ້ອງການໃຫ້ມັນເປັນແບບໃດ. ຕົວຢ່າງເຮົາຕ້ອງການໃສ່ກະແຈໃຫ້ນະ ກໍຕ້ອງໄດ້ເຂົ້າຕົວນີ້ Run Compatibility Checker ຕ່າງກໍໄດ້ເນາະ. ຫຼັງຈາກນັ້ນມາຕໍ່ເສັ້ນນີ້ນະ ຈະເປັນຄຳສັ່ງ ຫຼືວ່າເຄື່ອງມືໃນການສົ່ງ. ເມື່ອພິມແລ້ວເຮົາຢາກສົ່ງໄປທາງອີເມວເລີຍກໍໄດ້ເນາະ ນີ້ ຫຼືກໍອີເມວແບບ PDF ເລືອກໄດ້ເນາະ ອິນເຕີເນັດ ແຟັກນະ ໝາຍຄວາມວ່າເຮົາແຟັກໄປເລີຍກໍໄດ້. ຕໍ່ມາ Publish ເນາະ ຄຳສັ່ງ Publish ຕົວນີ້ຈະເປັນການເອີ້ນວ່າສ້າງເປັນບລັອກເນາະ ບລັອກນີ້ກໍຄືບລັອກເກີໃນອິນເຕີເນັດນັ້ນແຫຼະເນາະ. Document Server Grid Document Workspace ເປັນເອກະສານໃນການເຊື່ອມໂຍງ. ຕໍ່ມາປຸ່ມສຸດທ້າຍກໍຄືເປັນການ close ເນາະ ເປັນການປິດໂປຣແກຣມນີ້. ຖ້າກົດເຂົ້າຕົວນີ້ຈະເປັນການປິດໂປຣແກຣມທັນທີ. ບັດນີ້ມາເບິ່ງຕົວ Word Option ຢູ່ໃນລຸ່ມນີ້ເນາະ ຕົວນີ້ຍັງລວບລວມເຄື່ອງມືຫຼາຍຢ່າງຢູ່ນີ້ຄືກັນ. ເວລາທີ່ຄລິກເຂົ້າໄປປັບ ນີ້ ບ່ອນນີ້ຈະເປັນບ່ອນກຳນົດເຄື່ອງມືຕ່າງໆ ຢາກໃຫ້ເປັນແບບໃດ ກໍມີຕົວກຳນົດຢູ່ໃນນີ້ເນາະ. ຕົວຢ່າງນີ້ ຢາກກຳນົດໃຫ້ຫົວໜ່ວຍມັນເປັນຊັງຕີແມັດ ກໍຢູ່ນີ້ເນາະ ຫຼືວ່າເປັນນິ້ວ ເປັນມິນລີແມັດ ເປັນພອຍ ເປັນປີກາ ກຳນົດໄດ້ໃນທີ່ນີ້ເນາະ ເລືອກໄດ້ແລ້ວກໍໂອເຄຢູ່ໃນດ້ານລຸ່ມນີ້ໄປ. ໂອເຄ ນີ້ແມ່ນການອະທິບາຍໜ້າຕາຂອງໂປຣແກຣມ Microsoft Word ໃນຂັ້ນພື້ນຖານ. ຕິດຕາມຕອນຕໍ່ໄປນະ ຈະເຂົ້າສູ່ໃນການເລີ່ມປະຕິບັດ ຫຼືວ່າໃຊ້ງານ. ຂໍຂອບໃຈ. ຊ່ວຍກົດໄລ້ ແລ້ວກໍກົດຕິດຕາມຊ່ອງນີ້ແດ່ເດີເນາະ. ຂໍຂອບໃຈ.